ນະຄອນຫຼວງວຽງຈັນ ກຽມເປັນເຈົ້າພາບໃນການຈັດງານຕັ້ງຄ້າຍເຍົາວະຊົນທົ່ວປະເທດ ໃນວັນທີ 9 ພະຈິກ 2025 ໂດຍໄດ້ມີການກຳນົດສອງເນື້ອໃນກິດຈະກຳໃຫຍ່ຄື ກິດຈະກຳແຂ່ງຂັນ ແລະ ກິດຈະກຳແລກປ່ຽນ. ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ຫົວໜ້າອະນຸກິດຈະກຳເຍົາວະຊົນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 4 ພະຈິກວ່າ ການກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 11 ພະຈິກ 2025 ທີ່ນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ຮັບຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງວັນທີ 16 ມັງກອນ 2025. ຄະນະຮັບຜິດຊອບກິດຈະກຳເຍົາວະຊົນກໍໄດ້ແຕ່ງຕັ້ງໜ່ວຍງານຝ່າຍຕ່າງໆຂຶ້ນ ເພື່ອແບ່ງໜ້າທີ່ຄວາມຮັບຜິດຊອບໃຫ້ໜ່ວຍງານແຕ່ລະຝ່າຍ. ພ້ອມນີ້ໜ່ວຍງານວິຊາສະເພາະກໍໄດ້ປະສານສົມທົບກັບກົມເຍົາວະຊົນສູນກາງຊາວໜຸ່ມ ເພື່ອຄົ້ນຄວ້າກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດ, ພ້ອມທັງເປີດກອງປະຊຸມເພື່ອເອກະພາບເນື້ອໃນຮູບການ ການກະກຽມດຳເນີນຕັ້ງຄ້າຍເຍົາວະຊົນທົ່ວປະເທດຮ່ວມກັບ 17 ແຂວງຂຶ້ນ, ໂດຍໄດ້ກຳນົດສອງເນື້ອໃນກິດຈະກຳໃຫຍ່ຄື ກິດຈະກຳແຂ່ງຂັນປະກອບມີສີ່ກິດຈະກຳເຊັ່ນ ແຂ່ງຂັນປະດັບຄ້າຍເຍົາວະຊົນທັນວາ, ແຂ່ງຂັນຕີກອງດຸລິຍາງແປເປັນຕົວອັກສອນ, ແຂ່ງຂັນແຕ້ມຮູບ ແລະ ແຂ່ງຂັນການໂຕ້ວາທີ. ກິດຈະກຳແລກປ່ຽນປະກອບມີ 14 ກິດຈະກຳຄື ກິດຈະກຳຊອກຫາເພື່ອນແທ້ ແລະ ແນະນຳຕົວເອງຂອງເຍົາວະຊົນ, ຮ້ອງເພງ, ຂັບລຳ, ຟ້ອນລວມໝູ່, ສະແດງລະຄອນ, ກິລາແລ່ນສາມຂາ, ກິລາດຶງເຊືອກ, ກິດຈະກຳຫັດກາຍະບໍລິຫານທຸກໆເຊົ້າ, ສວນສະໜາມພິທີເປີດປິດ, ທັດສະນະສຶກສາ, ເຂົ້າຢ້ຽມຄຳນັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ, ຈັດກອງປະຊຸມຖອດຖອນບົດຮຽນໃນການຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ພິທີບາສີສູ່ຂວັນ ແລະ ຈັດພາເຂົ້າສາມັກຄີ ແລະ ກິດຈະກຳແຄມໄຟ. ສະບາຍດີ, ຂ້າພະເຈົ້າຊື່ ຫຸມແພງ ສີສົມບັດ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ, ຕາງໜ້າໃຫ້ຄະນະຮັບຜິດຊອບກິດຈະກຳເຍົາວະຊົນໃນການແຂ່ງຂັນກິລາມະຫະກຳແຫ່ງຊາດຄັ້ງທີ 12 ທີ່ຈະມາເຖິງນີ້. ໂດຍສະເພາະແມ່ນກິດຈະກຳເຍົາວະຊົນມາເຖິງປັດຈຸບັນນີ້ ພາຍຫຼັງໄດ້ຮັບຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານແຂ່ງຂັນກິລາມະຫະກຳ, ຄະນະຮັບຜິດຊອບກໍຄືຄະນະຊາວໜຸ່ມນະຄອນຫຼວງວຽງຈັນພວກເຮົາ ກໍໄດ້ສົມທົບກັບສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍສະເພາະແມ່ນກຸ່ມເຍົາວະຊົນ ກໍໄດ້ມີການກະກຽມແຕ່ງຕັ້ງໜ່ວຍງານຕ່າງໆ ເພື່ອຊ່ວຍວຽກງານກິດຈະກຳຊາວໜຸ່ມເຍົາວະຊົນ. ຕະຫຼອດໄລຍະຜ່ານມາ ພວກເຮົາກໍໄດ້ກະກຽມບັນດາໜ້າວຽກຕ່າງໆ ລະອຽດຄື ໜຶ່ງ ແມ່ນພວກເຮົາໄດ້ແຕ່ງຕັ້ງຄະນະຮັບຜິດຊອບຝ່າຍຕ່າງໆ ກໍຖືວ່າສຳເລັດ. ສອງ ລະແມ່ນບັນດາແຜນວຽກຕ່າງໆ ພວກເຮົາກໍໄດ້ກະກຽມສຳເລັດ, ໂດຍສະເພາະລະແມ່ນກິດຈະກຳຕ່າງໆ ເຊິ່ງວ່າກິດຈະກຳນີ້ມີຢູ່ສອງກິດຈະກຳ. ກິດຈະກຳທີໜຶ່ງແມ່ນກິດຈະກຳແຂ່ງຂັນ, ກິດຈະກຳທີສອງລະແມ່ນກິດຈະກຳປະກອບສ່ວນ. ເຊິ່ງໄລຍະຜ່ານມາລະແມ່ນພວກເຮົາກໍໄດ້ເປີດກອງປະຊຸມຮ່ວມກັບບັນດາ 18 ແຂວງໃນຂອບເຂດທົ່ວປະເທດ. ຖືວ່າພວກເຮົາມາຮອດປັດຈຸບັນນີ້ລະແມ່ນພວກເຮົາມີຄວາມພ້ອມໂດຍພື້ນຖານເນາະ, ມີຄວາມພ້ອມໂດຍພື້ນຖານ. ເຊິ່ງວ່າໃນວັນທີ 7 ວັນສຸກທີ່ຈະມາເຖິງນີ້ ລະແມ່ນພວກເຮົາຈະໄດ້ມີການຊ້ອມກ້ອນກຳລັງສວນສະໜາມ ກ່ຽວກັບງານພົບປະຕັ້ງຄ້າຍເຍົາວະຊົນ. ຄາດຄະເນລະແມ່ນມື້ວັນທີ 10 11 ລະແມ່ນມື້ເປີດງານພົບປະຕັ້ງຄ້າຍເຍົາວະຊົນທົ່ວປະເທດຢ່າງເປັນທາງການ. ເຖິງວ່າການຈັດກິດຈະກຳງານພົບປະຕັ້ງຄ້າຍເຍົາວະຊົນຄັ້ງທີ 6 ໃນຄັ້ງນີ້ ລະແມ່ນຄາດຄະເນຜົນໄດ້ຮັບເຮົາອັນໜຶ່ງ ລະແມ່ນພວກເຮົາລະແມ່ນເຍົາວະຊົນໄດ້ຮັບຮູ້ແບບແຜນການເຄື່ອນໄຫວ ແລກປ່ຽນເຊິ່ງກັນແລະກັນ ແລ້ວກໍມີຄວາມຮັກແພງກັນ, ຮູ້ແບບແຜນການດຳລົງຊີວິດ, ແບບແຜນການເຄື່ອນໄຫວລວມໝູ່, ຮູ້ແບບການດຳລົງຊີວິດ, ຮູ້ມູນເຊື້ອປະຫວັດສາດ ແລະ ຍົກລະດັບທາງດ້ານວິຊາການຂອງພະນັກງານທີ່ຮັບຜິດຊອບວຽກງານເຍົາວະຊົນໃນຂອບເຂດທົ່ວປະເທດໃຫ້ສູງຂຶ້ນ. ອັນທີສອງລະແມ່ນພວກເຮົາໄດ້ການແລກປ່ຽນບົດຮຽນສິລະປະການແຂ່ງຂັນກິລາ ແລະ ປະສົບການຕົວຈິງໃນການນຳພາວຽກງານເຍົາວະຊົນອະນຸຊົນໃນຂອບເຂດທົ່ວປະເທດ. ອັນທີສາມ ອັນພົ້ນເດັ່ນ ເຍົາວະຊົນຕົວແບບ ຮຽນດີຮຽນເກັ່ງ ກໍໄດ້ຝຶກຝົນຫຼໍ່ຫຼອມໃນການພັດທະນາທາງດ້ານມັນສະໝອງ, ແນວຄິດ ແລະ ຄວາມສາມາດອື່ນໆ. ອັນທີສີ່ລະແມ່ນເຍົາວະຊົນຈະໄດ້ມີໂອກາດສະແດງພອນສະຫວັນອັນພົ້ນເດັ່ນຂອງຕົນເອງອອກ, ຮູ້ທັກສະການນຳໃຊ້ທັກສະປາກເວົ້າໃນການໂຄສະນາປະຊາສຳພັນຕ່າງໆ ຢ່າງຄ່ອງແຄ້ວ ແລະ ວ່ອງໄວ. ໃນນາມຕາງໜ້າໃຫ້ຄະນະຮັບຜິດຊອບໃນການຈັດງານແຂ່ງຂັນພົບປະຕັ້ງຄ້າຍເຍົາວະຊົນທົ່ວປະເທດຄັ້ງທີ 6 ນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງສັງຄົມ, ຜູ້ປະກອບການ, ພໍ່ແມ່ປະຊາຊົນ ໃຫ້ການຕິດຕາມ ແລະ ໃຫ້ການຊຸກຍູ້ອຸ້ມຊູຊ່ວຍເຫຼືອ ເຮັດໃຫ້ວຽກງານເຍົາວະຊົນຂອງພວກເຮົານີ້ໄດ້ເດີນແມ່ນແລ່ນສະດວກ ແລະ ມີການເຄື່ອນໄຫວຢ່າງມີປະສິດທິຜົນດີ. ເຈົ້າ. ພ້ອມນີ້ເຍົາວະຊົນໄດ້ຮູ້ແບບແຜນການເຄື່ອນໄຫວ, ໄດ້ແລກປ່ຽນຄວາມຮູ້ເຊິ່ງກັນແລະກັນ, ມີຄວາມສາມັກຄີຮັກແພງ, ຮູ້ແບບແຜນການດຳລົງຊີວິດ, ມີແບບແຜນການເຄື່ອນໄຫວລວມໝູ່, ຮູ້ມູນເຊື້ອປະຫວັດສາດ ແລະ ຍົກລະດັບທາງດ້ານວິຊາການຂອງພະນັກງານຮັບຜິດຊອບວຽກງານເຍົາວະຊົນອະນຸຊົນໃຫ້ສູງຂຶ້ນ, ພ້ອມທັງໄດ້ແລກປ່ຽນບົດຮຽນສິລະປະການແຂ່ງຂັນກິລາຂອງນ້ອງໆເຍົາວະຊົນ ແລະ ປະສົບການຕົວຈິງຂອງການນຳພາວຽກງານເຍົາວະຊົນອະນຸຊົນ ລະຫວ່າງຜູ້ຮັບຜິດຊອບແຕ່ລະແຂວງ, ໄດ້ເຍົາວະຊົນດີເດັ່ນ, ເຍົາວະຊົນຕົວແບບຮຽນດີຮຽນເກັ່ງ, ຝຶກຝົນຫຼໍ່ຫຼອມໃຫ້ເຂົາເຈົ້າໄດ້ພັດທະນາທາງດ້ານມັນສະໝອງ, ມີແນວຄວາມຄິດເອື້ອເຟື້ອເຜື່ອແຜ່, ເປັນຄົນດີມີສິນທຳ ແລະ ຮ່ຳຮຽນແບບແຜນດຳລົງຊີວິດຂອງຜູ້ນຳ, ໄດ້ເຍົາວະຊົນທີ່ມີພອນສະຫວັນດີເດັ່ນທາງດ້ານທັກສະການປາກເວົ້າ, ການໂຄສະນາ, ການອະທິບາຍ ແລະ ມີແນວຄິດສ້າງສັນ.